ແຕ່ມັນບໍ່ລັ່ນເລີຍ. ກະຮອກກະແຕມາກິນ ບໍ່ຮູ້ ຍາກ ຍາກ. ນີ້ ຄອມເມັນເນາະ ມັນກິນໜໍ່ນີ້. ໜອງນ້ຳເນາະ. ຄົນປັ້ນເຂົ້າກິນບໍ່ແຊບ ຝົນຕົກ ຕ້ອງເຮັດແບບນີ້ ບໍ່ປັ້ນເລີຍ. ອາຢາ ດີ ເຮົາກໍຕ້ອງໄດ້ຈົກໝາກກະຮອກໝາກກະຫ່ຳ ພີ່ນ້ອງເອີຍ. ກ່າວທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າເນາະ. ຕອນນີ້ເນາະ ບ່າວຊີກໍຢູ່ປ່າເປັນທີ່ຮຽບຮ້ອຍເນາະ. ກິດຈະກຳທີ່ບ່າວຊີຈະພາທຸກຄົນໄດ້ຮັບໄດ້ຊົມ ກໍຄືບ່າວຊີກັບທີມງານເນາະ ສີ່ຄົນເຂົ້າໄປຢາມກັບດັກໃນປ່າຄືເກົ່າ. ບໍ່ຮູ້ວ່າມັນຈະໝານຫຼືບໍ່ ແຕ່ທຸກຄົນມາລຸ້ນນຳກັນ ເພາະວ່າມື້ນີ້ກະເປັນເຊົ້າທີ່ບໍ່ດີເລີຍພີ່ນ້ອງ ເນື່ອງຈາກວ່າຝົນຕົກເນາະ ພາຍຸເຂົ້າມາອີກແລ້ວພີ່ນ້ອງ. ຖືແຂ້ງຝົນມາແຕ່ບ້ານເລີຍພີ່ນ້ອງ ແຕ່ທຸກຄົນມາລຸ້ນນຳກັນເລີຍ. ມາເບິ່ງບັນຍາກາດເນາະ. ໂອ້ ພີ່ນ້ອງເອີຍ ຝົນເລີຍໆເນາະ. ຄືຕອນນີ້ເຮົາກໍຢູ່ປ່າຮຽບຮ້ອຍເນາະ. ກິດຈະກຳທີ່ບ່າວຊີຈະພາທຸກຄົນໄດ້ຮັບໄດ້ຊົມ ກໍຄືໄປຢາມກັບດັກຄືເກົ່າພີ່ນ້ອງເອີຍ. ເພາະວ່າຮອດຮອບເຮົາແລ້ວ ເຮົາຕ້ອງຂຶ້ນມາເນາະ ສີ່ຄົນ. ນີ້ ທີມງານຂອງເຮົາກະຍ່າງຂຶ້ນເລີຍເນາະພີ່ນ້ອງ. ສຳລັບເບົາດວງໄປກ່ອນແລ້ວ ບ່າວຊີຍ່າງຕາມຫຼັງ. ວ້າ ພີ່ນ້ອງເອີຍ ນີ້ເນາະ ໂຕສັດມັນເຂົ້າໄປນອນໃນໂຄນໄມ້ທີ່ມັນລົ້ມທັບເນາະ ເພາະວ່າມັນນີ້ມັນກັນຝົນເນາະພີ່ນ້ອງ ມັນກະເລີຍເຂົ້າໄປ. ນີ້ ເນາະ ໝູປ່າ ໝູປ່າບໍ່? ໃໝ່ໆເນາະພີ່ນ້ອງເອີຍ. ເພາະວ່າຊ່ວງໜ້າຝົນເນາະ ມັນກະເຂົ້າເນາະ ມັນກະບໍ່ອອກຄືກັນ. ລົມກໍບັກແຮງໆ. ໂພນໄມ້ແບບນີ້ເນາະ ໂຕລິ່ນມັນມັກຈະເຂົ້າໄປນອນເນາະ. ເພາະວ່າມັນຫຼົບຝົນນະພີ່ນ້ອງ. ຊຶມຊັບໄປໜ້ອຍ. ໂອເຄເນາະທຸກຄົນ ຄືຕອນນີ້ບ່າວຊີກະຮອດໝ່ອງແຮບຮຽບຮ້ອຍເນາະ. ບ່າວຊີກະຊິເຂົ້າໄປຈອບແລ້ວກະຢາມເລີຍ ເພາະວ່າທີມງານສາມຄົນເນາະ ຍ່າງຕາມຫຼັງ ບ່າວຊີກະເລີຍມາຄົນດຽວເນາະ ມາກ່ອນ. ຖືວ່າບັນຍາກາດກະບໍ່ຄ່ອຍດີພີ່ນ້ອງ ຢາມກະຢາມ ເພາະວ່າລົມມາເນາະ. ຄືສາມຄົນຢູ່ທາງໜ້າ. ຖືວ່າສາມຮອບກັບມື້ນີ້ນະ ບໍ່ຮູ້ວ່າຄັ້ງນີ້ຈະໝານຫຼືບໍ່ ບ່າວຊີກະບໍ່ຮູ້. ທີມງານກໍມານຳບ່າວຊີຈົນທັນເນາະ. ຢາມໄປເລີຍ ຄອຍເບິ່ງເດ້ ແຮງອາກາດກໍບໍ່ດີ. ຫັ້ນແຫຼະ ແຮວ ແຕ່ມັນບໍ່ລັ່ນເລີຍ. ລົມກໍລົມເນາະ ຢາມກໍບໍ່ຖືກ ມີແຕ່ວ່າມາລຸ້ນລັງຕໍ່ໆໄປອີກ ສະຫວ່າງຫຼ້າ. ນີ້ເນາະ ໝາກໄມ້ປ່າທີ່ກະຮອກກະແຕມາກິນ ບໍ່ຮູ້ວ່າຊື່ມັນຈັກ ຊື່ມັນແນວໃດ. ນີ້ ໂຕຟານກໍກິນນະ ໝາກນີ້ ຫຼາຍນະ. ປາດ ພີ່ນ້ອງເອີຍ ມັນທັບອັນນັ້ນແຖວເຮົາ ແລ້ວກະເສັ້ນທາງເຮົາໄປນະ ຕ້ອງໄດ້ມຸດເຂົ້ານະ. ປາດ ຍາກ ຍາກ. ນ້ຳເຂົ້າຕາ ນີ້. ແຫ້ວຢູ່ນີ້ເນາະ ເຫັນບໍ່ ຄັນມັນ ສອງສາມຫຼັງພຸ້ນເດ້. ບັນຍາກາດກໍແບບນີ້ເນາະ ວິວບໍ່ຄ່ອຍງາມເນາະ ເພາະວ່າໝອກລົງປົກຄຸມເນາະ. ປາດ ພີ່ນ້ອງ ເຫັນບໍ່ ໂຕເໝັ້ນ ເຂົາໄປກິນໜໍ່ເນາະ ໃໝ່ໆເນາະ ນີ້ ຢູ່ນີ້ກໍມີເນາະ ແຫ້ວ ແຕ່ມັນບໍ່ຖືກນະ. ໂອ້ ທຸກຄົນ ໂຕເໝັ້ນເນາະ ມັນກິນໜໍ່ນີ້ ນີ້ ແຖວນີ້ຫັ້ນເບິດ ມັນເຮັດ ແຕ່ແຫ້ວມັນບໍ່ຖືກ ນີ້ເນາະ ແຕ່ມັນບໍ່ເຂົ້າໄປຢຽບ ຍອມ ນີ້ເນາະ ເຮັດໝ່ອງຄັກໆເນາະ ແຕ່ມັນບໍ່ຖືກນະ ຫຼືວ່າສັດມັນບໍ່ເຂົ້າໄປ ເພາະຢູ່ລຸ່ມມັນມີໜອງນ້ຳເນາະ. ນີ້ເນາະ ຮອຍຟານເນາະ ນີ້ ຂີ້ມັນເນາະ ນີ້ ມັນໄຕ່ຕາມທາງເຮົາລົງໄປ ລົງຢາມແຫ້ວ ແຕ່ມັນບໍ່ຖືກກັບແຫ້ວ. ຈັກເຮັດອີ່ສັງນະ ໃຫຍ່ພຸ້ນ. ຄືຕອນນີ້ເຮົາຢາມກະເຄິ່ງລຽບຮ້ອຍແລ້ວ ເຮົາຈະໃກ້ຈະຮອດໝ່ອງທີ່ເຮົາຈະພັກກິນເຂົ້າກິນນ້ຳ ແລ້ວກະປະເຄື່ອງທີ່ເຮົາເອົາມາຈາກບ້ານນະ. ແຕ່ວ່າມາລຸ້ນຟາກເບິ່ງນີ້ອີກເນາະ ຖ້າວ່າເບິ່ງນີ້ກໍບໍ່ໝານ ຖືວ່າຮອບທີສາມກໍບໍ່ໝານເນາະ ບ່າວສີທໍ້ຄືກັນເນາະ. ນີ້ເນາະ ມ້ຽນເຄື່ອງເຂົ້ານ້ຳທຳປາຢູ່ນີ້ເນາະ ແລ້ວກໍເຮົາຢາມຂຶ້ນເທິງ. ຈັ່ງໃດບ່າວຍຸ ບ່າວນຸ ບ່າວດວງ ຄວາມຮູ້ສຶກ? ໂອ້ຍ ຮູ້ສຶກທໍ້ແລ້ວ ເລີ່ມທໍ້ແລ້ວ. ບໍ່ ເຮົາມາຢາມກະສາມຮອບແລ້ວ ແຕ່ວ່າບໍ່ມີຫຍັງຖືກເລີຍ. ແຮງເຂົ້າໄກ. ຄັ້ງຕໍ່ໄປກໍຊິແມ່ນຫ້າຫົກຄືນພຸ້ນນະ ເຮົາປະເນາະ ເຮົາຈຶ່ງຂຶ້ນມາ. ໄປກັບ ເມືອກິນເຂົ້າ ຢາມກໍສຸດຈົນສຸດເນາະ ໄປສາມຮອບສາມຖ້ຽວແລ້ວກໍບໍ່ໝານ. ຍ່າງເມືອໄປກິນເຂົ້າຢູ່ຫ້ວຍ. ນີ້ ເຮົາກະມາກຽມກິນເຂົ້າຢູ່ນີ້ເລີຍເນາະພີ່ນ້ອງ. ມັນກໍຕ້ອງຄ້ຽວ ຄົນແດ່ອີກ ເອົາຖາກອອກອີກ ຖາກກໍບັກຫຼາຍໆໜຶ່ງ. ປາ ຕ່ອຍຈຸ. ມາ ມາທຸກຄົນ ມາກິນເຂົ້າ. ບໍ່ໝານຈັກໂຕເລີຍ. ມາ ມາ ກິນເຂົ້າ. ຕ້ອງກິນເນາະ ຫຼາຍໆ ພີ່ນ້ອງ. ນ້ຳຕົກໄກ່ ນ້ຳຕົກໄກ່. ມາກິນເຂົ້າ. ໂອ້ ເຢີ. ຄົນປັ້ນເຂົ້າກິນບໍ່ແຊບ ຝົນຕົກ ຕ້ອງເຮັດແບບນີ້ ບໍ່ປັ້ນເລີຍ. ອາຢາ ດີວິດລອງ ຍັງລາວ. ໂອ້ ພີ່ນ້ອງເອີຍ ຄວາມລຳບາກເນາະ ເວລາເຮົາກິນເຂົ້ານີ້ ທາກກໍຂຶ້ນມາເລີຍ ຈົນໄດ້ແກະສົ້ງແກະເສື້ອ. ທາກຂຶ້ນມາກວນເນາະ ເວລາກິນເຂົ້າ ທາກເລີຍ ລຳບາກແທ້. ຫຼັງຈາກກິນເຂົ້າກໍຕ້ອງໄດ້ຈົກໝາກກະຮອກໝາກກະຮ່ຳ ພີ່ນ້ອງເອີຍ ວ່າທາກມັນເຂົ້າໄປກັດຢູ່ໃນ ແຮງຝົນຕົກໃນຍາມນີ້ ແຮງຍາມມັນອອກເດ້. ສຳລັບທຸກຄົນກໍກຽມລ້າງເກີບໂບກເກີບຫຍັງເນາະ ກຽມອອກເມືອບ້ານເນາະ. ບາງຄົນກໍແກະທາກມັນຕິດ. ເຮົາກໍຍ່າງອອກຈາກ 6 ໂມງທີ່ເຮົາກິນເຂົ້າ ເຮົາກໍຍ່າງອອກເມືອເລີຍພີ່ນ້ອງ ເພາະວ່າບໍ່ມີຫຍັງຖືກນະ. ໂອເຄນະ ສຳລັບຄລິບກໍອາດຈະສິ້ນສຸດລົງຢູ່ນີ້ນະ. ຢ່າລືມໄປຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປນະ. ໂອເຄ ຂໍຂອບໃຈ ບາຍບາຍ ເຈີກັນຄລິບໃໝ່.